ສີ່ເທັກນິກຈັບນ້ຳຫອມປອມ. ສະເຕັບທຳອິດ, ເຈົ້າຕ້ອງເບິ່ງລາຄາທີ່ເຈົ້າຈະຊື້. ລາຄາແທ້ໆຂອງຊັອບກັບລາຄາທີ່ເຈົ້າກຳລັງຈະຊື້ຕ້ອງບໍ່ຫ່າງກັນຫຼາຍ. ຕົວຢ່າງ ບູດີຊາແນວຂວດນີ້ 350,000 ກີບຂອງຂວດໃຫຍ່. ແນ່ນອນເລີຍວ່າເຈົ້າກຳລັງຖືກຂອງປອມ. ສະເຕັບຕໍ່ໄປຄືການສະແກນບາໂຄດ ແລະ ການສະແກນບາໂຄດຍັງບົ່ງບອກວ່ານ້ຳຫອມທີ່ເຮົາກຳລັງຊື້ຜະລິດປີໃດ ເດືອນໃດ. ສິ່ງສຳຄັນກໍຄືບາໂຄດຂອງກ່ອງກັບຂວດຈະຕ້ອງຕົງກັນ. ວິທີເຊັກງ່າຍໆເລີຍ, ສາມາດເຊັກຢູ່ໃນເວັບໄຊຂອງເຊັກເຟສ ຫຼືວ່າເຊັກຄອສເມຕິກ ທີ່ເຮົາຂຶ້ນໃຫ້ສອງເວັບນີ້ເລີຍເດີ້. ການສະແກນບາໂຄດບົ່ງບອກໄດ້ 20% ວ່າເຈົ້າໄດ້ຂອງແທ້. ຂັ້ນຕອນທີສາມ ໃນການເບິ່ງນ້ຳຫອມປອມ, ເຮົາສາມາດເບິ່ງຫຍັງໄດ້ອີກແດ່ ນອກຈາກເບິ່ງຂວດ, ກ່ອງ, ໂຕໜັງສື? ແນ່ນອນ ເຮົາຍັງສາມາດເບິ່ງໄດ້ອີກ ກໍຄືສະເປສີດຂອງນ້ຳຫອມນັ້ນເອງ, ເພາະນ້ຳຫອມແຕ່ລະລຸ້ນສະເປສີດຈະແຕກຕ່າງກັນ. ຕົວຢ່າງ ດີອໍ ສາມາດກຳນົດໄດ້ວ່າເຮົາຈະສີດໜ້ອຍຫຼືຫຼາຍ ແລະ ຕ່າງຈາກເຮີເມສ ທີ່ສີດອອກບາດດຽວ. ຢ່າງໃດກໍຕາມ, ນ້ຳຫອມສຸດທ້າຍແລ້ວກໍຕ້ອງເບິ່ງກິ່ນຂອງນ້ຳຫອມ ແລະ ຊິແນ່ໃຈໄດ້ແນວໃດວ່າເຮົາຊື້ນັ້ນເປັນຂອງແທ້? ຄືກິ່ນນ້ຳຫອມນັ້ນເອງ ວ່າຕິດທົນແທ້ບໍ່. ຕົວຢ່າງ EDT ຈະຕິດທົນ 6 ຫາ 8 ຊົ່ວໂມງ ແລະ EDP ຈະຕິດທົນ 8 ຫາ 12 ຊົ່ວໂມງ. ເພີຟູມຈະຕິດທົນໝົດມື້ເລີຍ. ສຳລັບໃຜທີ່ຢາກໃຊ້ນ້ຳຫອມຂອງແທ້ ສາມາດເຂົ້າມາລອງຟຣີຢູ່ໜ້າຮ້ານຂອງເຮົາໄດ້. ຮ້ານເຮົາຮັບປະກັນໄດ້ຂອງແທ້ໂດຍຕົງຈາກຝຣັ່ງ. ຖ້າກວດສອບເປັນຂອງປອມ, ເຮົາຍິນດີຄືນເງິນ 10 ເທົ່າຂອງຈຳນວນທີ່ຊື້ໄປ. ຮ້ານເຮົາຍັງມີຂະໜາດແບ່ງຂາຍ 10 ml ເລີ່ມຕົ້ນ 300,000 ກີບເທົ່ານັ້ນ. ເຂົ້າມາລອງຟຣີກ່ອນຊື້ໄດ້.